ໜຸ່ມເມືອງໂພນໂຮງ ແຂວງວຽງຈັນ ຄຶກຄະນອງຕັດຕໍ່ຮູບເຈົ້າໜ້າທີ່ຕຳຫຼວດແປະໃສ່ຊອງຢາເສບຕິດ ແລະ ໂພສລົງໃນໂຊຊຽວ ຈົນສ້າງຄວາມເສື່ອມເສຍ ແລະ ເປັນເຫດໃຫ້ຖືກເຊີນຂຶ້ນມາສຶກສາອົບຮົມ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ຖືກແຊໃນໂຊຊຽວຂອງລາວໃນປັດຈຸບັນຄ່ອນຂ້າງທີ່ຈະຫຼາຍ, ກໍຄືມີໜຸ່ມຄົນໜຶ່ງເນາະ ທີ່ວ່າຢູ່ເມືອງໂພນໂຮງ ຢູ່ແຂວງວຽງຈັນ ມີຄວາມຄຶກຄະນອງ ກໍຄືຕັດຕໍ່ເອົາຮູບເຈົ້າໜ້າທີ່ຕຳຫຼວດມາແປະໃສ່ກັບຊອງຢາເສບຕິດ ເຊິ່ງວ່າເປັນຊອງຄໍລາເຈນ. ຫຼັງຈາກນັ້ນກໍມີການໂພສລົງໃນໂຊຊຽວສ່ວນຕົວ ຈົນສ້າງຄວາມເສື່ອມເສຍ ແລະ ກໍເປັນເຫດໃຫ້ເຈົ້າໜ້າທີ່ຕ້ອງໄດ້ເຊີນໂຕຂຶ້ນມາສຶກສາອົບຮົມ. ເຈົ້າໜ້າທີ່ກອງບັນຊາການ ປກສ ເມືອງວຽງຄຳ ແຂວງວຽງຈັນ ໄດ້ເຊີນບຸກຄົນຜູ້ໜຶ່ງ ກໍຄືເຂົ້າມາສຶກສາອົບຮົມ ຫຼັງຈາກຖືກກ່າວຫາວ່າໄດ້ນຳໃຊ້ສື່ສັງຄົມອອນລາຍເຜີຍແຜ່ຮູບພາບທີ່ຖືກຕັດຕໍ່ ເພື່ອໃສ່ຮ້າຍ ແລະ ກໍໝິ່ນປະໝາດເຈົ້າໜ້າທີ່ຕຳຫຼວດ ຈົນເຮັດໃຫ້ເກີດກະແສວິພາກວິຈານຢ່າງກວ້າງຂວາງໃນສັງຄົມ ແລະ ສົ່ງຜົນກະທົບຕໍ່ພາບລັກຂອງກຳລັງປ້ອງກັນຄວາມສະຫງົບ. ຕາມຂໍ້ມູນຈາກກອງບັນຊາການ ປກສ ເມືອງວຽງຄຳ ລະບຸວ່າ ກ່ອນໜ້ານີ້ມີຊາຍຄົນໜຶ່ງໄດ້ຕັດຕໍ່ຮູບພາບຂອງເຈົ້າໜ້າທີ່ຕຳຫຼວດ ແລະ ນຳໄປເຜີຍແຜ່ຜ່ານບັນຊີເຟສບຸກສ່ວນຕົວ ດ້ວຍເນື້ອຫາທີ່ຖືກເບິ່ງວ່າເປັນການໃສ່ຮ້າຍ ແລະ ກໍສ້າງຄວາມເສຍຫາຍ ແລະ ກໍເຮັດໃຫ້ເຈົ້າໜ້າທີ່ຕຳຫຼວດເສື່ອມເສຍກຽດສັກສີ. ການເຜີຍແຜ່ດັ່ງກ່າວຍັງຖືກລະບຸວ່າບໍ່ສອດຄ່ອງກັບນະໂຍບາຍຂອງພາກລັດ ແລະ ກົດໝາຍທີ່ກ່ຽວຂ້ອງ. ຕໍ່ມາໃນວັນທີ 3 ສິງຫາ 2026 ເຈົ້າໜ້າທີ່ໜ່ວຍງານວິຊາສະເພາະ ກອງບັນຊາການ ປກສ ເມືອງວຽງຄຳ ໄດ້ນຳຕົວທ້າວໄມ້ ຊາວບ້ານນາເລົ່າ ເມືອງໂພນໂຮງ ແຂວງວຽງຈັນ ມາສອບສວນ. ຜົນການສືບສວນລະບຸວ່າ ຜູ້ກ່ຽວໄດ້ນຳໃຊ້ສື່ສັງຄົມອອນລາຍ ໃນການຕັດຕໍ່ຮູບພາບຂອງເຈົ້າໜ້າທີ່ຕຳຫຼວດ ໂດຍນຳເອົາໄປປະກອບໃສ່ຊອງຜະລິດຕະພັນຄໍລາເຈນທີ່ເປັນສີບົວ ເຊິ່ງເປັນຜະລິດຕະພັນທີ່ເປັນສານເສບຕິດ ແລ້ວເຜີຍແຜ່ລົງໃນສື່ສັງຄົມອອນລາຍ ຈົນເຮັດໃຫ້ພາບພົດຂອງເຈົ້າໜ້າທີ່ເສຍຫາຍ ແລະ ຖືກວິພາກວິຈານໃນແງ່ລົບຕ່າງໆນານາ. ຫຼັງຈາກດຳເນີນການສືບສວນສອບສວນຢ່າງລະອຽດ, ເຈົ້າໜ້າທີ່ເຫັນວ່າການກະທຳຂອງທ້າວໄມ້ເປັນການກະທຳໂດຍເຈດຕະນາເພື່ອຕັດຕໍ່ຮູບພາບຂອງເຈົ້າໜ້າທີ່ ແລະ ເຜີຍແຜ່ລົງໃນເຟສບຸກໃນວັນທີ 25 ກໍລະກົດ ປີ 2026 ທີ່ຜ່ານມາ, ຈົນສົ່ງຜົນໃຫ້ຜູ້ຖືກພາດພິງເສື່ອມເສຍກຽດສັກສີ ແລະ ຖືກສັງຄົມວິພາກວິຈານ. ທາງການລະບຸວ່າການກະທຳດັ່ງກ່າວເຂົ້າຂ່າຍການກະທຳຜິດຕາມປະມວນກົດໝາຍອາຍາສະບັບປັບປຸງປີ 2017 ມາດຕາ 168 ແລະ ມາດຕາ 372 ໃນຖານຄວາມຜິດກ່ຽວກັບເລື່ອງຂອງການສ້າງຄວາມເສຍຫາຍຜ່ານສື່ສັງຄົມອອນລາຍ ແລະ ການໝິ່ນປະໝາດເຈົ້າໜ້າທີ່. ພາຍຫຼັງການສອບສວນ, ກອງບັນຊາການ ປກສ ເມືອງວຽງຄຳ ໄດ້ໃຫ້ຜູ້ກ່ຽວເຮັດບົດບັນທຶກຮັບສາລະພາບ ແລະ ກ່າວຄຳຂໍໂທດຕໍ່ກັບສັງຄົມ ຕໍ່ກັບການນຳເອົາຮູບຂອງເຈົ້າໜ້າທີ່ຕຳຫຼວດໄປຕັດຕໍ່ ແລະ ເຜີຍແຜ່ລົງໃນສື່ສັງຄົມອອນລາຍສ່ວນຕົວ, ເຊິ່ງທາງການເຫັນວ່າເປັນເນື້ອຫາທີ່ກໍ່ໃຫ້ເກີດຄວາມເສຍຫາຍແກ່ຜູ້ອື່ນ. ພ້ອມກັນນັ້ນ, ຜູ້ກ່ຽວຍັງໄດ້ລຶບໂພສດັ່ງກ່າວອອກຈາກບັນຊີເຟສບຸກ ຕາມຄຳແນະນຳຂອງເຈົ້າໜ້າທີ່ຕຳຫຼວດ. ບໍ່ຮູ້ວ່າຜູ້ກ່ຽວຄິດຫຍັງຢູ່ ຈຶ່ງຕັດສິນໃຈເຮັດໄປແບບນັ້ນ, ທັງໆທີ່ຮູ້ຢູ່ວ່າບ້ານເມືອງເຮົາກະມີກົດໝາຍ ແລະ ກະສິ່ງທີ່ເຮັດໄປນັ້ນ ມັນບໍ່ໄດ້ສ້າງຄວາມເສື່ອມເສຍສະເພາະແຕ່ຕົວບຸກຄົນທີ່ຢູ່ໃນຮູບ, ແຕ່ມັນກະທົບເຖິງອົງການຈັດຕັ້ງນຳດ້ວຍເນາະ. ສະນັ້ນຈຶ່ງໄດ້ເປັນເຫດທີ່ໄດ້ເຊີນໂຕມາສຶກສາອົບຮົມເນາະ. ໂຊກດີຄັ້ງນີ້ກໍຄືຕັກເຕືອນ ແລະ ກໍເຮັດບົດບັນທຶກໃຫ້ຫຼາຍຄົນເບິ່ງໄວ້ເປັນແບບຢ່າງເນາະ, ຄັນຊັ້ນລະແມ່ນຕິດຄຸກເນາະ. ການຕັດຮູບຄົນອື່ນໄປແປະໃສ່ຜະລິດຕະພັນທົ່ວໄປກໍວ່າຜິດແລ້ວເນາະ, ແຕ່ນີ້ຕັດໄປໃສ່ຊອງຢາເສບຕິດເນາະ ທີ່ເປັນຄໍລາເຈນທີ່ຫຼາຍຄົນອາດຈະຮູ້ນຳກັນ, ໂດຍສະເພາະໄວລຸ້ນເນາະ, ເຊິ່ງວ່າມັນບໍ່ແມ່ນເລື່ອງເທ່, ແຕ່ວ່າມັນເປັນເລື່ອງທີ່ສ້າງຜົນກະທົບໃຫ້ກັບຕົນເອງ ແລະ ກັບຄົນອື່ນນຳດ້ວຍ. ຄາດວ່າໜ້າຈະໃຊ້ AI ໃນການຕັດຕໍ່ເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ກ່ຽວຂ້ອງອອກມາເປີດເຜີຍສາເຫດທີ່ເຮັດໃຫ້ໄຟໄໝ້ຕະຫຼາດສຸກສົມບູນທີ່ເມືອງທ່າແຂກ ແຂວງຄຳມ່ວນ, ເຊິ່ງໃນເວລານັ້ນຕ້ອງໃຊ້ລົດດັບເພີງເຖິງ 13 ຄັນ. ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນລາຍງານໃຫ້ຮູ້ວ່າ ໃນເວລາ 11 ໂມງ 30 ນາທີ ຂອງວັນທີ 1 ສິງຫາ 2026 ໄດ້ເກີດເຫດໄຟໄໝ້ຢູ່ຕະຫຼາດສຸກສົມບູນຫຼັກ 3 ບ້ານໜອງບົວຄຳ ເມືອງທ່າແຂກ ແຂວງຄຳມ່ວນ. ຕໍ່ກັບເຫດການທີ່ເກີດຂຶ້ນ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ກະຕ້ານອັກຄີໄພ ໄດ້ນຳລົດມອດໄຟຈຳນວນສອງຄັນອອກໄປສະກັດກັ້ນ ແລະ ມອດໄຟ ແລະ ລະດົມລົດມອດໄຟຈາກເມືອງຫີນບູນ, ເມືອງໜອງບົກ ແລະ ກັບບໍລິສັດ BM, ບໍລິສັດເກດສຸວັນ, ບໍລິສັດຊີໂນອາກນີ ແລະ ລົດມອດໄຟຂອງບໍລິສັດ TNT. ນອກນັ້ນຍັງໄດ້ມີລົດມອດໄຟຈາກຈັງຫວັດນະຄອນພະນົມຂອງປະເທດໄທຈຳນວນສີ່ຄັນມາສົມທົບ, ພ້ອມດ້ວຍທີມງານກູ້ໄພເນາະ ເຂົ້າມາສົມທົບນຳກັນ. ເຊິ່ງໃນເຫດການດັ່ງກ່າວ ລວມລົດມອດໄຟທັງໝົດແມ່ນ 13 ຄັນ. ພ້ອມດຽວກັນນັ້ນກໍໄດ້ມີທະຫານ, ຕຳຫຼວດ, ປະຊາຊົນພົນລະເມືອງມາຊ່ວຍກັນໃນການສະກັດກັ້ນ ແລະ ມອດໄຟໃນຄັ້ງນີ້ ຈຶ່ງສາມາດສະກັດກັ້ນບໍ່ໃຫ້ໄຟລຸກລາມໄປໄໝ້ຮ້ານອື່ນໆທີ່ໃກ້ຄຽງ ແລະ ດຳເນີນການມອດໄຟໄດ້ສຳເລັດໃນເວລາຕໍ່ມາ. ສ່ວນສາເຫດທີ່ພາໃຫ້ເກີດໄຟໄໝ້ໃນຄັ້ງນີ້ ຍ້ອນວ່າທ້າວ ເລວັນໄຮ ໄດ້ຈ້າງຊ່າງຈຳນວນສອງຄົນ ເຊິ່ງ ຊິ່ງວ່າເປັນຄົນຫວຽດນາມ ມາຈອດເຫຼັກຢູ່ຮ້ານຂອງຜູ້ກ່ຽວເອງ, ເຊິ່ງວ່າເປັນຮ້ານຂາຍເຄື່ອງທີສາມ. ໃນເວລາຊ່າງກຳລັງຈອດຕາໜ່າງເຫຼັກທີ່ວ່າຢູ່ໃນຮ້ານນັ້ນ ໄດ້ເຮັດໃຫ້ສະເກັດໄຟຕົກໄປໃສ່ກະເປົາຢາງ, ຄຸຢາງ ແລະກະໂຟມໃສ່ອາຫານທີ່ເປັນຢາງ ແລະຕົກໃສ່ສິ່ງຂອງອື່ນໆ ເຮັດໃຫ້ໄຟລຸກລາມໄໝ້ຢ່າງວ່ອງໄວ ແລະກະລາມໄປໃສ່ຮ້ານທີ່ຢູ່ອ້ອມຂ້າງ, ເຊິ່ງລວມທັງໝົດຈຳນວນແມ່ນ 13 ຮ້ານໄດ້ຮັບຄວາມເສຍຫາຍ, ແຕ່ວ່າໃນແຕ່ລະຮ້ານແມ່ນມີເຄື່ອງເປັນວັດຖຸໄວໄຟ ເຊັ່ນ ພວກກະເປົາຢາງ, ໂຟມໃສ່ອາຫານ, ຖັງແກັດ ແລະກະແກັດຢາສູບ ແລະກະເຄື່ອງແຫ້ງປະເພດຕ່າງໆ ຈຳນວນຫຼວງຫຼາຍ. ສ່ວນຜົນເສຍຫາຍໃນເບື້ອງຕົ້ນ ທາງເຈົ້າໜ້າທີ່ຍັງບໍ່ສາມາດປະເມີນໄດ້ເນາະ, ກໍຄືຕາມການປະເມີນສະພາບເຫດການໄຟໄໝ້ ແມ່ນມີຜົນເສຍຫາຍຫຼາຍສົມຄວນ. ປັດຈຸບັນກຳລັງລົງເກັບກຳຂໍ້ມູນຕໍ່ກັບບັນດາພະຍານຜູ້ຮູ້ ແລະກະເຫັນເຫດການ ແລະບັນດາເຈົ້າຂອງຮ້ານທີ່ຖືກເຄາະຮ້າຍຖືກໄຟໄໝ້ໃນຄັ້ງນີ້ ເພື່ອເກັບກຳຂໍ້ມູນປະເມີນຜົນເສຍຫາຍ ແລະກະເກັບກຳຂໍ້ມູນຫຼັກຖານຕ່າງໆ ຕໍ່ກັບເປົ້າໝາຍທີ່ລົງມືກໍ່ເຫດເຮັດໃຫ້ໄຟໄໝ້ໃນຄັ້ງນີ້ ເພື່ອນຳຕົວຜູ້ກ່ຽວມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ຕໍ່ກັບເຫດການດັ່ງກ່າວທີ່ເກີດຂຶ້ນ, ຂໍຝາກເຕືອນພໍ່ແມ່ປະຊາຊົນ ແລະກະທຸກຄົນໃນສັງຄົມ ຈົ່ງມີຄວາມລະມັດລະວັງເວລານຳໃຊ້ໄຟຟ້າ, ໃຊ້ແກັດຫຸງຕົ້ມ ເພື່ອແຕ່ງກິນ ແລະກະລວມເຖິງການໄຕ້ທູບໄຕ້ທຽນບູຊາ, ການຈູດຂີ້ເຫຍື້ອຊະຊາຍ ແລະອື່ນໆ. ຄວນເອົາໃຈໃສ່ໃນການກວດກາລະບົບໄຟຟ້າເປັນປົກກະຕິ. ຖ້າວ່າມີສາຍໄຟ ຫຼືວ່າອຸປະກອນໄຟຟ້າທີ່ມັນຊຸດໂຊມເປ່ເພ ແລະເສຍຫາຍ ກໍໃຫ້ຮີບຮ້ອນ ກໍຄືສ້ອມແປງ ຫຼືບໍ່ກໍປ່ຽນຖ່າຍໃໝ່ ເພື່ອປ້ອງກັນບໍ່ໃຫ້ເກີດອັກຄີໄພຂຶ້ນອີກ. ອັນນີ້ຄືເນື້ອໃນຂອງຂ່າວເນາະ. ຄືໄຟໄໝ້ຄັ້ງນີ້ຖືວ່າເປັນໄຟໄໝ້ຄັ້ງໃຫຍ່ພໍສົມຄວນ, ໃຊ້ລົດມອດໄຟທັງໝົດແມ່ນ 13 ຄັນ, ທັງລົດຢູ່ລາວ ແລະກະລົດຢູ່ໄທ ແລະກະຂໍຄວາມຊ່ວຍເຫຼືອເນາະ, ກະຄືທາງທີມງານກູ້ໄພຂອງປະເທດໄທໄດ້ເຂົ້າມາຊ່ວຍນຳອີກແຮງ. ສຳລັບຄວາມເສຍຫາຍຍັງບໍ່ສາມາດທີ່ຈະປະເມີນໄດ້ ເນື່ອງຈາກວ່າມັນຫາກະເກີດຂຶ້ນສົດໆຮ້ອນໆ ແລະກະມູນຄ່າຄວາມເສຍຫາຍມັນໜ້າຈະສູງ ເພາະວ່າຜູ້ໄດ້ຮັບຜົນກະທົບຈຳນວນຫຼາຍຮ້ານເນາະ, ປະມານ 10 ປາຍຮ້ານ. ບໍ່ຮູ້ວ່າຜູ້ເປັນຕົ້ນຕໍໄຟໄໝ້ເນາະ ຊິຮັບຜິດຊອບໄຫວຫຼືບໍ່ເນາະ, ເພາະວ່າເປັນຊ່າງມາຈອດເຫຼັກທີ່ກໍ່ໃຫ້ເກີດປະກາຍໄຟ ແລະກະເກີດໄຟລຸກລາມ. ຢ້ານແຕ່ຜູ້ກໍ່ເຫດເນາະຖືກຄຸກ ຫຼືວ່າຖືກໄປຂັງຄຸກໄວ້ແລ້ວ ບໍ່ມີຜູ້ຮັບຜິດຊອບຄວາມເສຍຫາຍກັບຜູ້ທີ່ວ່າຖືກເຄາະຮ້າຍເນາະ, ທີ່ວ່າເປັນເຈົ້າຂອງຮ້ານທີ່ຢູ່ໃກ້ຄຽງເນາະ. ຢ້ານແຕ່ເປັນແບບນັ້ນຫຼາຍກວ່າ. ຕ້ອງຕິດຕາມນຳກັນ, ຖ້າວ່າມີຄວາມຄືບໜ້າ ທາງລາຍການເຮົາກະຈະມານຳສະເໜີເພີ່ມເຕີມໃຫ້ຮູ້ນຳກັນ. ແລະຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວລາວໃນຕອນນີ້ ກໍຄືກຳລັງດີ ເພາະວ່າຕອນນີ້ຖືວ່າແຫຼ່ງທ່ອງທ່ຽວກັບມາຄຶກຄັກ ແລະກໍມີນັກທ່ອງທ່ຽວເຂົ້າມາຫຼາຍແລ້ວ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີຂໍ້ມູນພຽງພໍ. ທ່ານສາມາດເຂົ້າຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ແມ່ນຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນມີຢູ່ສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ວ່າຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. Subscribe for more video.